ວິວັດທະນາການຂອງມະນຸດໃນໂລກນີ້. ແຕ່ລະຍຸກຂອງການກຳເນີດທີ່ມະນຸດເກີດຂຶ້ນມາ. ໃນປີ 1871 ທ່ານດາວິນໄດ້ສັງເກດການດຶກດຳບັນຈາກຊາກຂອງມະນຸດ ແລະ ລີງບໍ່ມີຫາງ APE ເຊິ່ງຄິດວ່າອາດຈະມີບັນພະບຸລຸດຮ່ວມກັນໃນອະດີດກໍເປັນໄດ້. ໃນປີ 1889 ທ່ານເຮກເກັນຄິດວ່າບັນພະບຸລຸດມະນຸດລີງບໍ່ມີຫາງ ອາດຈະຈຳພວກລີງໄພຣເມດຂະຫຍາຍຢູ່ຍຸກກາງ ທີ່ເອີ້ນມັນວ່າມະນຸດລີງ ເອັບແມນ ພົບວ່າມີລັກສະນະຄ້າຍຄືມະນຸດທີ່ສຸດ ເຖິງສາມາດໃຊ້ສອຍເຄື່ອງໃຊ້ຕ່າງໆ ເຊັ່ນວ່າ ໄດ້ແກ່ ໂຮໂມ ຮາບິລິດ. ມີກຸ່ມຈຳນວນໜຶ່ງທີ່ເລີ່ມຄ້າຍຄືຄົນປັດຈຸບັນທີ່ສຸດ ຄື ໄດ້ແກ່ ໂຮໂມ ອີເຣັກທັສ ຈາກການໃຊ້ໄຟ ແລະ ອາຫານໃຫ້ສຸກ. ເຊິ່ງມະນຸດເຮົາມີການຮ່ວມວິວັດທະນາການຫຼາຍຈຳພວກ ໄດ້ແກ່ ຣາມາປີເຕຄັສ ຫຼື ຄົນລີງ, ອອສຕຣາໂລປີເຕຄັສ ຫຼື ຄົນທະນີ, ມະນຸດ ຫຼື ຄົນໂຮໂມ. ຄົນລີງ ຫຼື ຣາມາພີເທຄັສ ເຊິ່ງຄົ້ນພົບເພດານປາກຂອງຊາກດຶກດຳບັນ. ສັນນິຖານປາກົດໃນໂລກເມື່ອປະມານ 15 14 ລ້ານປີຜ່ານມາແລ້ວ. ທ້ອງຖິ່ນກຳເນີດທີ່ທະວີບອາຟຣິກາ ຍ່າງດ້ວຍສີ່ຂາ ເຊິ່ງມີຄວາມຄ້າຍຄືກັບລີງບໍ່ມີຫາງ. ທະນີຄົນ ຫຼື ອອສຕາໂລພີເທຄັສ ພວກໄພຣເມດທີ່ອາໄສຢູ່ທາງຕາເວັນອອກ ແລະ ຕອນໃຕ້ທະວີບອາຟຣິກາເມື່ອ 4 ຫາ 1.5 ລ້ານປີມາແລ້ວ. ມະນຸດໂຮໂມ ຮາບິລິດ ມີຊາກດຶກດຳບັນທີ່ອາຍຸຫຼາຍສຸດຄື 2.3 ລ້ານປີ ໃນຊັ້ນຫີນທາງຕອນໃຕ້ຂອງອາຟຣິກາ. ມະນຸດລຳໂຕຊື່ ຫຼື ໂຮໂມ ອີເຣັກທັສ ເຊິ່ງມີອາຍຸປະມານ 2 ລ້ານ ຫາ 5 ແສນປີທີ່ຜ່ານມາ. ມະນຸດໂຮໂມ ອີເຣັກທັສ ໃນອາຟຣິກາແມ່ນມະນຸດທີ່ເປັນບັນພະບຸລຸດຂອງມະນຸດໃນປັດຈຸບັນ, ເຊິ່ງເກີດເມື່ອ 2 ແສນ ຫາ 3 ແສນປີຜ່ານມາ, ຄືຊື່ມະນຸດແອນເດີທານ.